ບາຍດີ. ເປັນຈັ່ງໃດສາວໃຫຍ່ ອ້າຍມາມື້ນີ້ ຍັງໂສດຄືເກົ່າບໍ່? ໂສດ. ໂສດຄືເກົ່າ. ບໍ່ມີໃຜ. ອໍ ບໍ່ມີໃຜມັກ ມີແຕ່ FC ຄຸຍໄດ້. ຜູ້ບ່າວບ້ານເຮົາບໍ່ມີເລີຍມາຫຼິ້ນ. ອໍ ຍັງໂສດຍັງຊິງເນາະ. ສະຫວັດດີແມ່ເພິ່ນກຳລັງເຕັມ ຕຳ ບໍ່ແມ່ນເຕັມເດ້ ຕຳພີ່ນ້ອງ ຕຳຫູກພີ່ນ້ອງ ຊີ້ນຈົກເນາະ ບ້ານເຮົາເອີ້ນເນາະ. ອັນນີ້ຂໍຂອບໃຈຫຼາຍ ຕ້ອນຮັບອ້າຍເປັນຢ່າງດີເດີ. ອ້າຍກະຊິກັບບ້ານແດ່ ເພາະວ່າຊ່ວງນີ້ອາກາດມັນຮ້ອນ. ເພາະວ່າມື້ນີ້ກໍຄືບ່າວຕາກໍບໍ່ມີຫຍັງມາຢ້ຽມມາຢາມເຈົ້າ ກະໄປສະພານບຸນໃຫ້ຜູ້ໃຫຍ່ໃຈດີ. ດີໃຈບໍ່? ດີໃຈ. ດີໃຈເນາະ. ກ່ອນອ້າຍຊິກັບບ້ານ ຂໍຂອບໃຈອີກເທື່ອໜຶ່ງເດີ ຜູ້ໃຫຍ່ໃຈດີ. ຂອບໃຈຜູ້ໃຫຍ່ໃຈດີແດ່ ກ່ອນອ້າຍຊິກັບບ້ານ. ຂອບໃຈຜູ້ໃຫຍ່ໃຈດີ ຈາກຝັ່ງໄທເດີ. ຈາກຝັ່ງໄທ. ເປັນຈັ່ງໃດສາວໃຫຍ່ ອ້າຍມາມື້ນີ້ ຍັງໂສດຄືເກົ່າບໍ່? ໂສດ. ໂສດຄືເກົ່າ. ບໍ່ມີໃຜ. ອໍ ບໍ່ມີໃຜມັກ ມີແຕ່ FC ຄຸຍໄດ້. ຜູ້ບ່າວບ້ານເຮົາບໍ່ມີເລີຍມາຫຼິ້ນ. ອໍ ຍັງໂສດຍັງຊິງເນາະ. ສະຫວັດດີແມ່ເພິ່ນກຳລັງເຕັມ ຕຳ ບໍ່ແມ່ນເຕັມເດ້ ຕຳພີ່ນ້ອງ ຕຳຫູກພີ່ນ້ອງ ຊີ້ນຈົກເນາະ ບ້ານເຮົາເອີ້ນເນາະ ຊີ້ນຈົກ. ເຈົ້າກໍຕຳເປັນບໍ່? ເປັນ. ບໍ່ເປັນ ຍາກເນາະ ຊີ້ນນີ້ເນາະ. ອໍ ຊີ້ນຈົກນີ້ຍາກເດີທຸກຄົນ ຄັນເຮົາຂາຍລາຄາມັນແພງ ລາຄາຮອດ 3000 ບາດເດີທຸກຄົນເອີຍ. ແຕ່ຊີ້ນອັນນີ້ເພື່ອເຮົາຊິໄດ້ນຸ່ງກໍບໍ່ແມ່ນງ່າຍ ຮອດ 3-4 ປີ. ສະບາຍດີ FC ແດ່ FC ເຈັດຄົນແລ້ວ. ສະບາຍດີ. ນີ້ ສະບາຍດີເດີ ສະບາຍດີ. ສະບາຍດີເດີ ສະບາຍດີເດີ. ບ້ານສວນເດີ ພີ່ນ້ອງເຮົາບ້ານສວນ ພີ່ນ້ອງເຮົາຝັ່ງໄທຝັ່ງລາວ ໃນປະເທດ ແລະ ຕ່າງປະເທດ. ສຽງເບົາເກີນແມ່ນບໍ່ຄັບ? ສຽງເບົາບໍ່? ໂອ້ ສຽງເບົາ ດຽວໆກໍຊິເປີດສຽງດັງເດີຄັບ. ເປັນຈັ່ງໃດເນາະ ສຽງຟັງຊັດຢູ່ບໍ່? ສະບາຍດີເດີ ບ້ານສວນເດີ ຂອບໃຈຫຼາຍໆ 17,000 ຄົນແລ້ວ. ບ້ານເຮົາອາກາດຮ້ອນຫຼາຍເລີຍທຸກຄົນເອີຍ ແຕ່ໄຄມັນມີລົມເດ້ທຸກຄົນ ບໍ່ຄືບ່າວຕາມາແຖວສະຫວັນນະເຂດ ແຖວມຸກດາຫານ ຮ້ອນຫຼາຍເລີຍ ບໍ່ມີຮອດລົມພີ່ນ້ອງ ເພາະວ່າທາງນັ້ນຈະເປັນທົ່ງພຽງ ມັນຈະເປັນທົ່ງນາ ມັນບໍ່ຄ່ອຍມີກົກໄມ້ຄືທາງບ້ານບ່າວບອນຕາ ກົກໄມ້ເຢັນໆ. ຂອບໃຈຫຼາຍໆ ສອງໄລ ຂອບໃຈຫຼາຍໆ ມາຢ້ຽມສາວໃຫຍ່ຄືເກົ່າ. ສາວໃຫຍ່ໃຈເກີນຮ້ອຍເດ້ ເພິ່ນພາເພິ່ນໜຶ້ງເຂົ້າເປົ່າໄຟນີ້ເກັ່ງຫຼາຍເດ້ທຸກຄົນ. ເປັນໃດ ໂທລະສັບເຈົ້າ ເຈົ້າວ່າຕາຍໆ ບໍ່ໆນະ ເປັນຈັ່ງໃດ? ໂອ້ ຍັງຄືເກົ່າ. ປ້າ ເງິນເຈົ້າຫຼາຍເນາະ 2000 ກີບ. ຕອນນີ້ຢູ່ 2 ເມັກ ໂອ້ ຢູ່ 2 ເມັກ ສິລິນທອນອຸບົນບໍ? ໂອ້ ໂດຍ ຂອບໃຈຫຼາຍໆເດີ. ທາງນັ້ນອາກາດຮ້ອນຢູ່ບໍ່? ທາງນັ້ນບໍ? ໃຜນະ? ອີ່ພໍ່ເຈົ້າ? ນ້ອງເຈົ້າ? ອ້າຍ? ນ້າບ່າວ? ໂອ້ ນ້າບ່າວເຄືອຍີ່ເນາະ ນ້າບ່າວເນາະ. ຄັນຜົວເດ້ ກະຍະບໍ? ກະຍະ. ຄັນພໍ່ເດ້ ບົວ. ເອົາ ພາສາມັງກອນກັບພາສາລາວ. ອາກາດຮ້ອນຈັດ. ໂອ້ ແມ່ນໆ ຄັບ. ມື້ວານນີ້ບອມຕາກັບມາແຕ່ກຸງເທບ ບໍ່ແມ່ນກັບມາແຕ່ກຸງເທບ ກັບມາແຕ່ສະຫວັນນະເຂດກັບມຸກດາຫານ ໄປທ່ຽວສະພານໄທລາວມຸກດາຫານ. ອາກາດຮ້ອນຫຼາຍເລີຍ ກໍເລີຍມື້ນີ້ກໍຄືມາຮອດເມືອງນອງແລ້ວ. ສະບາຍດີບໍ່? ໂດຍ ສະບາຍດີ ສະບາຍດີເດີ. ສະບາຍດີ. ສະບາຍດີເດີ. ຊ່ວງນີ້ວິວຕົກເລີຍທຸກຄົນເອີຍ ບໍ່ຄ່ອຍດີປານໃດພີ່ນ້ອງ. ບອມຕາກະເດີນທາງ ວານຊືນນີ້ຢູ່ສະຫວັນນະເຂດກະລົດພັງສອງເທື່ອພັງ ກໍເລີຍຢືມເງິນອ້າຍຮັກ ຜູ້ໃຫຍ່ໃຈດີຈາກຝັ່ງໄທລະ ຢືມເງິນອ້າຍໃຫຍ່ເພິ່ນ ເພິ່ນກະໃຈດີຢູ່ ຊ່ວຍບອມຕາແປງລົດຈັກ 1,500 ບາດພີ່ນ້ອງ. ຖ້າບອມຕາມີເງິນ ໂອກາດໜ້າບອມຕາກະຊິສົ່ງຄືນ. ກະຂໍຂອບຄຸນອ້າຍຮັກ ຈາກຝັ່ງໄທ ທີ່ເອັນດູບ່າວບຸນຕາ ຊ່ວຍບ່າວບຸນຕາ ເພື່ອເມືອເຮືອນກະຮອດເຮືອນຮອດຊານແລ້ວເດີ ອ້າຍຮັກເອີຍ. ຄັນບໍ່ມີອ້າຍຮັກ ບ່າວບຸນຕາກະຊິບໍ່ກັບບ້ານບໍ່ໄດ້ ລົດພັງຕະຫຼອດເລີຍ. ຢາງແຕກ ບໍ່ແມ່ນຢາງແຕກ ຢາງແຕກສອງເທື່ອ ນ້ຳມັນເຄື່ອງເບິດ ໃສ່ສອງຕຸກມັນກະເບິດ ລົດກິນແຕ່ນ້ຳມັນເຄື່ອງທຸກຄົນເອີຍ. ມັນຊິພັງແລ້ວ ລົດຈັກມັນພັງແລ້ວ ລົດຈັກມັນເກົ່າແລ້ວທຸກຄົນ. ຂໍຕົວກ່ອນເດີຄັບ ອາບນ້ຳ. ໂດຍ ຂອບໃຈຫຼາຍໆເດີ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ລ່ຳໃຫ້ລວຍເດີ ຂໍໃຫ້ສຸຂະພາບແຂງແຮງຕະຫຼອດໄປ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຫາເງິນຫາຄຳ ຂໍໃຫ້ໄດ້ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ສາວໃຫຍ່ຄືງາມແທ້. ຂອບໃຈ FC ແດ່. ຂອບໃຈເດີ. ງາມຍ້ອນນ້ອງກິນໝາກແຕງເດີຈ້າ. ນີ້ເຫັນບໍ່ ໝາກແຕງ. ດົນແລ້ວເນາະ ເຈົ້າບໍ່ໄດ້ອອກກອງເນາະ ເກືອບເປັນເດືອນເລີຍເດ້. ໝົດແລ້ວບໍ່ ຟືນເຈົ້າ ເຈົ້າຜ່າຕອນນັ້ນນະ ໝົດແລ້ວ? ໝົດແລ້ວເນາະ. ຕອນແລງກໍຄືເຈົ້າໜຶ້ງເຂົ້າເປົ່າໄຟຜ່າຟືນຕໍ່. ໂອ້ ກໍຄືເວລາຍາມແລງໆນີ້ກໍເຈົ້າບໍ່ ໜຶ້ງເຂົ້າ? ຕອນເຊົ້າກໍເຈົ້າບໍ່? ຕອນເຊົ້າອີ່ແມ່. ນ້ອງສາວເຈົ້າບໍ່ໄດ້ຊ່ອຍເລີຍ? ຊ່ອຍຄືກັນເນາະ. ອໍ ຄັນບໍ່ໄດ້ຊ່ອຍມັນກະເຮັດວຽກມັນຊ້າ. ສະບາຍດີເດີ ສະບາຍດີ Hello ສະບາຍດີ. Welcome to in Laos ສະຫວັນນະເຂດ ເມືອງນອງ ສະຫວັນນະເຂດ. ຜູ້ສາວໝູ່ບ້ານເຈົ້ານີ້ຫຼາຍຢູ່ບໍ່ ສາວໃຫຍ່? ຫຼາຍ. ປະມານຈັກຄົນເນາະ? ຮະ? ຮອດບໍ່ 30? ບໍ່ຮອດ ບໍ່ຮອດເນາະ. ຜູ້ສາວໂສດໃນໝູ່ບ້ານເຮົານີ້ນອນເຮືອນໃຜເຮືອນມັນ. ກໍຄືຢູ່ເຮືອນເຈົ້ານີ້ສອງຄົນ ຜູ້ສາວໂສດນອນ ສອງຄົນບໍ່ ຫຼືວ່າສາມ? ສອງ. ສອງຄົນ. ໂອ້ ບ່າວບຸນຍັງຊົນນະບົດ ສະບາຍດີ ສະບາຍດີບ່າວບຸນຍັງແດ່. ສະບາຍດີ. ບ່າວບຸນຍັງເວົ້າວ່າຜູ້ສາວບ້ານໃດເນາະ? ບ້ານປາເສຍ. ບ້ານປາເສຍເດີ ບ່າວບຸນຍັງ. ບ່າວບຸນຍັງມີແຟນແລ້ວບໍ່? ຖ້າຍັງບໍ່ມີກໍຄືມາຫາສາວໃຫຍ່ໄດ້ເດີ. ບ້ານປາເສຍ ຮູ້ແລ້ວບໍ່? ບ້ານປາເສຍ ເມືອງນອງ ແຂວງສະຫວັນນະເຂດ. ບຸນຍັງ ບ້ານສະດິ ເຈົ້າຮູ້ບໍ່? ບໍ່ຮູ້. ຫຼໍ່ເດ້. ສາວໃຫຍ່ກິນອະໄລມາດູສົດໃສຂຶ້ນ? ເຈົ້າກິນຫຍັງ? FC ຖາມ ຄືໜ້າເຈົ້າສົດໃສ. ບໍ່ໄດ້ກິນຫຍັງ. ບໍ່ໄດ້ກິນຫຍັງ. ອໍ ບ່າວບຸນຍັງຮູ້ຈັກຢູ່ເດ້ເຈົ້າ ເພິ່ນວ່າ. ເຈົ້າບໍ່ຮູ້ຈັກລາວເລີຍ? ອໍ ບໍ່ຮູ້ບໍ່? ເພາະວ່າເພິ່ນຫຼໍ່ເນາະ. ຄົນທີ່ມີເມຍນີ້ ສາວໃຫຍ່ບໍ່ຮູ້ຈັກເດີ, ຄົນທີ່ຍັງບໍ່ມີເມຍນີ້ ສາວໃຫຍ່ຮູ້ຈັກຢູ່. ອາຍໄໝ ອາຍ? ອັງກະເອັດແຕ່ບັງຣັງ. ດົງບຸກິ ເອັດແຕ່ກອງຕູນ. ຢູ່ແສງພາ. ລາວເປັນ. ຂອບຄຸນຫຼາຍໆຄັບ 47,000 ແລ້ວເດີ 47,000 ຂອບຄຸນຫຼາຍໆ. ຂໍໃຫ້ຢູ່ດີມີແຮງທຸກຄົນເດີ ຂໍໃຫ້ລ່ຳໃຫ້ລວຍ. ຖ້າບອມຕາເດີນທາງໝູ່ບ້ານໃດມີສັນຍານ ບອມຕາກະຖ່າຍທອດສົດໃຫ້ FC ດັງລົມນຳຄຸຍກັບສາວລາວທຸກຄົນເລີຍ. ບອມຕາຫາກະມາແຕ່ສະຫວັນນະເຂດ ເດີນທາງມາທຸກຄົນ ຂີ່ລົດຈັກຈົນໄປບໍ່ໄດ້ ລົດມັນຫຼາຍ ໂຄດຫຼາຍເລີຍທຸກຄົນ ທີ່ເມືອງໃຫຍ່ ຈົນຂັບລົດໄມ່ເປັນເລີຍທຸກຄົນເອີຍ. ໂອ້ຍ ພີ່ນ້ອງ ບອມຕາກະບໍ່ຄືບ້ານບອມຕາ ການໄປມາກະສະດວກສະບາຍທຸກຄົນ ບໍ່ມີລົດຫຼາຍພີ່ນ້ອງ ຄືໃນຕົວເມືອງ. ສະບາຍດີເດີ. ເອີ້ນ FC ເລີຍໄໝ ກິນໝາກແຕງເຈົ້າ ເຈົ້າຄືກິນຜູ້ດຽວ? FC ກິນໝາກແຕງນຳກັນເດີ. ນີ້ ພາສາມັງກອງເດ້ ໝາກອີ່ຫຍັງ? ຈາງກະກະໄຈ. ຈາງກະກະໄຈ. ອໍ ອກຈາງແກລກະໄຈ ຄັນຊິແປພາສາລາວເພິ່ນວ່າ ກິນໝາກ ອາຫຍັງ ໝາກໄປໄວເດີ ແກລກະໄຈ. ນ້ອງໜ້າໃສຂຶ້ນນະ ມີຄວາມຮັກແລ້ວບໍ່ ເພິ່ນວ່າ. ມີແລ້ວບໍ່ຄວາມຮັກນະ? ບໍ່ມີ. ຍັງບໍ່ມີເດີຈ້າ ຍັງບໍ່ມີເດີອ້າຍ. ໜ້າຮັກ ໜ້າສົດໃສເລີຍເນາະ ສາວໃຫຍ່ນີ້ງາມແບບທຳມະຊາດເດ້ ເພິ່ນບໍ່ໄດ້ທາກະແປງ ບໍ່ແຕ່ງໂຕຫຼາຍ ແບບບ້ານເຮົານີ້ ອອກແດດ ເຮັດໄຮ່ເຮັດສວນ ຄັນຊິທາກະແປງກໍຄື ຢ້ານມັນເປື້ອນເນາະ ຂີ້ຝຸ່ນຕິດຫຼາຍ ນ້ອງກໍເລີຍບໍ່ທາກະແປງ. ນ້ອງກໍຕຳສິ້ນຢູ່ເຮືອນຢູ່ຊານ ເວລາວ່າງນ້ອງກໍຕຳສິ້ນເດ້ ເວລາບໍ່ວ່າງນ້ອງກໍເຮັດວຽກເຮັດງານ. ແຕ່ມາມື້ນີ້ນ້ອງກໍມີສາຍຄໍງາມເດ້ ຄຳບໍ່ນີ້ບະ? ບໍ່ແມ່ນ ຊື້ມາເທົ່າໃດ? 40. 40,000 ກີບ. ໂອ້ ຂ້ອຍນຶກວ່າ 40 ລ້ານ. ບ່າວບຸນຕາ ຖາມສາວໃຫຍ່ໃຫ້ດ້ວຍຄັບ ມັກບ່າວໄທຂອນແກ່ນບໍ່ ເພິ່ນວ່າ. ມັກ. ມັກເດີ. ເຈົ້າເຄີຍໄປບໍ່ ຈັງຫວັດຂອນແກ່ນ? ບໍ່ເຄີຍເລີຍ. ໂອ້ຍ. ສະຫວັນນະເຂດກໍເຄີຍໄປບໍ່? ເມືອງເຊໂປນເດ້? ບໍ່ເຄີຍ. ເຄີຍໄປແຕ່ເມືອງນອງ. ເພິ່ນວ່າມັກເດີຄັບ ມັກເດີ ບ່າວຂອນແກ່ນກໍມັກ ເພິ່ນວ່າ. ທັກທາຍມາໄດ້ເດີຄັບ ທັກທາຍມາໄດ້ເດີ ຄຸຍໄດ້ເດີທຸກຄົນເດີ. ອາກາດມັນຮ້ອນຫຼາຍ ໄລຟ໌ສົດກໍບໍ່ຮອດຊົ່ວໂມງທຸກຄົນເດີ ເພາະວ່າມັນຮ້ອນຫຼາຍ ຢ້ານໂທລະສັບມັນດັບ. ຄັນຍາມອາກາດເຢັນກໍຄືບ່າວບຸນຕາໄລຟ໌ສົດເປັນຊົ່ວໂມງເລີຍ. ມັກໄດ້ບໍ່ຄັບ ມັກໄດ້ບໍ່? ເພິ່ນຖາມເຈົ້າມັກໄດ້ບໍ່ເພິ່ນ? ມັກ. ມັກຢູ່ເດີ. ສະຫວັດດີຄັບ ພີ່ອ້າຍບຸນຕາ. ໂດຍ ສະບາຍດີເດີ ສະບາຍດີບ້ານສວນເດີ. ສະບາຍດີຄົນສວຍ ເພິ່ນວ່າເຈົ້າຄົນສວຍ ສະບາຍດີນີ້. ສະບາຍດີ. ສະບາຍດີ. ນ້ອງອາຍຸເທົ່າໃດແລ້ວ ບ່າວບຸນຕາ? ອາຍຸເທົ່າໃດແລ້ວ? 16 ປີ. 16 ປີເດ້ຄັບ. ບ່າວບຸນຕາ 46 ປີແລ້ວເດີ. ຂອບໃຈເດີ ເຈັດໄລ ຂອບໃຈ ຂອບໃຈຫຼາຍໆ. FC ມື້ນີ້ມິດເລີຍເນາະ ໄປໃສເບິດເນາະ? ຢ້ານອາກາດຮ້ອນບໍ່? ບໍ່ມີແບັດເຕີຣີບໍ່ ຫຼືວ່າຈັ່ງໃດ? ຄິດຮອດ FC ຫຼາຍເລີຍ ດົນແລ້ວວ່າບຸນຕາກໍບໍ່ໄດ້ໄລຟ໌ສົດ. ຄັນເຮັດວຽກເຮັດງານກໍແລ້ວເລີຍທຸກຄົນເລີຍ. 15 ປີໜ້າຮັກ ເພິ່ນວ່າ 15 ປີກຳລັງໜ້າຮັກເດີສາວໃຫຍ່. ເຈົ້າ 15 ປີໜ້າຮັກຫຼາຍ. ເອົາ ນ້ອງເຈົ້າສາວນ້ອຍເດ ກໍ 16 ປີຄືກັນ? ຄືກັນ. ຄືກັນເນາະ ເພາະວ່າເປັນສາວຜາແຝກເດ້. ເກີດມື້ດຽວກັນເລີຍ. ເປັນສາວຝາແຝກ ຍັງ 22 ເປີເຊັນແບັດ ເພິ່ນວ່າ. ເອົາ ເອົາ ສັກກ່ອນ ສັກກ່ອນ ຖ້າແບັດເບິດກໍສັກກ່ອນເດີ. ຍັງເຫຼືອ 3 ນາທີເດີທຸກຄົນ ຊິປິດແລ້ວເດີ. ເຮົາເປັນພໍ່ໄດ້ ເຮົາເປັນພໍ່ໄດ້ນອນເປົ່າຂົນຕາ ນ້ອງໂສດບໍ່ ບ່າວບຸນຕາ? ໂສດບໍ່ ເພິ່ນວ່າ? ໂສດ 100 ເປີເຊັນເລີຍ. ໂສດ 100 ເປີເຊັນເລີຍເດີ. ສາວໃຫຍ່ ພາສາບາງກອກເອີ້ນອາເມາະໃຫຍ່ ກະໝອດໃຫຍ່ເດ້ ກະໝອດໃຫຍ່ ວິລະໄນ ອໍຖັງນີ້ຍາວເອີຍ. ຄັນຊິແປພາສາລາວຄືສາວໃຫຍ່ຄົນງາມໝູ່ບ້ານນີ້ເດີ. ເພາະວ່າບ່າວບຸນຕາກະຊິເວົ້າພາສາຫຼາຍໆພາສາຢູ່ທຸກຄົນ. ຄ່າດອງແພງບໍ່ ບ່າວບຸນຕາ? FC ຖາມ ແພງບໍ່ຄ່າດອງ? ບໍ່ແພງ. ປະມານເທົ່າໃດ ຄັນຈະວ່າບໍ່ແພງນະ? ຮະ? 30 ລ້ານ. 30 ລ້ານ. ໂອ້ 30 ລ້ານກີບເດີທຸກຄົນ. 30 ລ້ານກີບຕົກປະມານ 40,000 ປາຍ. ມີທອງຢູ່ບໍ່? ບໍ່ມີເນາະ ບ້ານເຮົາເນາະ. ບໍ່ມີ. ອໍ ບໍ່ມີຄຳເດີ ແຕ່ມັນມີຖ້ວຍ ມີດາບ ມີໝໍ້ທຸກຄົນເດ້ ມີງົວໄດ໋. 30 ລ້ານສະເພາະຄ່າດອງເດີທຸກຄົນເດ້. ເອົາ ທຸກຄົນ ຕອນນີ້ບ່າວຕາກະຊິໄປປະກັນເດີທຸກຄົນເອີຍ. ຂໍຂອບໃຈຫຼາຍໆ FC ທຸກຄົນທີ່ໜ້າຮັກ ທີ່ກຳລັງຕິດຕາມ ແລະ ຮັບຊົມບ່າວຕາ. ມື້ນີ້ກໍຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຫາເງິນຫາຄຳໃຫ້ໄດ້ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີທຸກຄົນ. ເອົາ ສາວໃຫຍ່ ຕອນນີ້ຂໍຂອບໃຈຫຼາຍ ຕ້ອນຮັບອ້າຍເປັນຢ່າງດີເດີ. ອ້າຍກະຊິກັບບ້ານແດ່ ເພາະວ່າຊ່ວງນີ້ອາກາດມັນຮ້ອນ. ເພາະວ່າມື້ນີ້ກໍຄືບ່າວຕາກໍບໍ່ມີຫຍັງມາຢ້ຽມມາຢາມເຈົ້າ ກະໄປສະພານບຸນໃຫ້ຜູ້ໃຫຍ່ໃຈດີ. ດີໃຈບໍ່? ດີໃຈ. ດີໃຈເນາະ. ກ່ອນອ້າຍຊິກັບບ້ານ ຂໍຂອບໃຈອີກເທື່ອໜຶ່ງເດີ ຜູ້ໃຫຍ່ໃຈດີ. ຂອບໃຈຜູ້ໃຫຍ່ໃຈດີແດ່ ກ່ອນອ້າຍຊິກັບບ້ານ. ຂອບໃຈຜູ້ໃຫຍ່ໃຈດີ ຈາກຝັ່ງໄທເດີ. ຈາກຝັ່ງໄທ. ນ້ອງກໍຊິເຂີນໆແດ່ພີ່ນ້ອງເອີຍ. ໂອກາດໜ້າມີເວລາວ່າງ ອ້າຍກໍມາຢ້ຽມມາຢາມກັນໃໝ່ເດີນ້ອງເດີ. ບາຍ FC ແດ່ ບາຍບາຍ. ໄປກັນເດີທຸກຄົນ. ມື້ນີ້ບ່າວຕາກະໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ ພີ່ນ້ອງ. ບ່າວຕາກະດີໃຈຫຼາຍພີ່ນ້ອງເອີຍ ໄດ້ທຳບຸນຮ່ວມກັນ ເພາະວ່າບ່າວຕາກະເດີນທາງຫຼາຍໆໝູ່ບ້ານ ກໍເລີຍບ່າວຕາກະຄາວຽກແດ່ພີ່ນ້ອງ. ເອົາ ຄລິບນີ້ບໍ່ມີຫຍັງຫຼາຍທຸກຄົນ. ຖ້າວ່າໄດ້ຮັບຊົມຄລິບແລ້ວກໍຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີທຸກຄົນ. ຂໍໃຫ້ຢູ່ດີມີແຮງເໝິດສູ່ຄູ່ສູ່ຄົນ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີ ບາຍບາຍ ໄປກັນເດີທຸກຄົນ.